ມາພີ່ນ້ອງ ມື້ນີ້ເຮົາມາເບິ່ງອັນໝໍ້ຫຸງເຂົ້າເນາະ. ໝໍ້ຫຸງເຂົ້າຂອງຂ້າພະເຈົ້າລະແມ່ນສຽບໄຟ ສຽບໄຟແລ້ວ ແຕ່ວ່າໄຟບໍ່ເຂົ້າເນາະ. ນີ້ໄຟນະມີເດີ ນີ້ ປັກໄຟໃຊ້ງານໄດ້ເດີ. ເຮົາມາເບິ່ງບັນຫາເນາະ. ໄຂມາເບິ່ງກ່ອນເນາະ ບໍ່ຟ້າວອັນຕັດສິນເທື່ອເນາະ. ດຽວເຮົາຈະຢາມເບິ່ງໄຟເນາະ ວ່າມັນມາບໍ່ ວ່າມັນໄຟເຂົ້າບໍ່. ໂອ້ ປັກສຽບນີ້ກໍແໜ້ນດີ. ເຄື່ອງມືໂຕນີ້ເນາະ ໃນການຢາມໄຟເນາະ. ປັບ ນີ້ໄຟ 220 ໂວນ ເຂົ້າມາຮອດນີ້ແລ້ວເນາະ. ແລ້ວມັນຈະມາພີ້ບໍ່? ຄັນວ່າມັນມາພີ້ ສະແດງວ່າຟິວບໍ່ຂາດເນາະ. ປັບ ນີ້ບໍ່ຂຶ້ນນີ້ ບໍ່ຂຶ້ນເລີຍ ສະແດງວ່າຟິວຂາດ. ນີ້ໆ ສາຍນີ້ເນາະ ມັນຈະເປັນສາຍຟິວເນາະ ຟິວຢູ່ໃນນີ້ເດີພີ່ນ້ອງເດີ. ນີ້ຟິວເກົ່າເຮົາປ່ຽນຖິ້ມແລ້ວເນາະ. ຟິວເກົ່ານີ້ 167 ເນາະ. ເດີມໆມາກັບໄອ້ໝໍ້ຫຸງເຂົ້ານີ້ ບໍ່ທົນບໍ່ທານເລີຍເດີ ໝໍ້ຫຸງເຂົ້າສະໄໝນີ້. ໂອເຄ ມາ ບັດນີ້ເຮົາໃສ່ເຂົ້າໄປແລ້ວ ຈະສຽບລອງເບິ່ງເນາະ ວ່າມັນໄຟຈະຂຶ້ນບໍ່. ນີ້ ໄດ້ລະພີ່ນ້ອງ ໄຟຂຶ້ນລະ ປັບ ໂອເຄ ໃຊ້ງານໄດ້ແລ້ວເດີ ສ່ຳນີ້ເດີພີ່ນ້ອງເດີ. ອາການໄຟບໍ່ເຂົ້ານີ້ ສ່ວນຫຼາຍລະມັນມາຈາກຟິວຂາດເດີພີ່ນ້ອງເດີ ອັນໝໍ້ຫຸງເຂົ້າ. ນີ້ ຫຼັງຈາກທີ່ເຮົາຕໍ່ຟິວໃໝ່ໃສ່ເຂົ້າໄປແລ້ວເນາະ ມາຫຸງເຂົ້າ ອໍ ຟົດແລ້ວ ໝໍ້ຊິສຸກແລ້ວພີ່ນ້ອງ ໝໍ້ຊິສຸກແລ້ວ ໃຊ້ງານໄດ້ 100% ເດີ ດີແລ້ວເນາະ. ຫອມໆເລີຍເວີຍເນາະ ເຂົ້າເຈົ້າໃໝ່ເວີຍເນາະ.